ສີເນາະທຸກຄົນ ເພິ່ນກະທ້ວງ. ວ້າ ຈະໄດ້ຍິນສຽງເຮົາຫຼືບໍ່ເນາະທຸກຄົນ. ແປກຢ່າງໜຶ່ງ ນີ້ ເບິ່ງໄຟແຂນໃນມືຫັ້ນ ເຂົາຜູກນຳກັນຫ້າຄົນ ສີ່ຄົນນະ ເຂົາໄດ້ຄືກັນໝົດ ຍົກເວັ້ນເຮົາ. ໄຟແຂນກະສີບໍ່ຄືໝູ່ ແລ້ວກະບໍ່ຄືໄປຜູ້ດຽວອີກຫັ້ນນະ ສີໄຟແຂນກະ ແລ້ວກະເພິ່ນຖວາຍກະ ມັນບໍ່ຄືກັນອີກຫັ້ນນະ. ແລ້ວກະໄປສ່ຽງຊີເນາະ ເພິ່ນໄປນຳກັນໝົດໝູ່ນະ ດວງດີໝົດ ຍົກເວັ້ນເຮົາ. ກະສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ໝົດສູ່ໝ່ອງສູ່ບ່ອນ ບໍ່ວ່າຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງໂມ Channel ເນາະ ພໍ່ແມ່ພີ່ນ້ອງ. ໂດຍເນາະທຸກຄົນ ຕອນນີ້ເຮົາກະຫາກະມາຈາກວັດມະຫາໂຊກເນາະທຸກຄົນ. ຕອນນີ້ກະເປັນຊ່ວງເວລາ 5 ໂມງແລ້ວ ເພາະວ່າພາກັນໄປນະ 3 ໂມງເນາະ ເພື່ອຫັ້ນເພື່ອນີ້ເນາະ ເພາະແຕ່ດົນແລ້ວເຮົາບໍ່ໄດ້ໄປວັດມະຫາໂຊກນະ ນອກຈາກເພິ່ນຕົກແຕ່ງອີ່ຫຍັງຫຼາຍສິ່ງຫຼາຍຢ່າງ ເຮົາກະໄປມື້ນີ້ເນາະ. ໄປມື້ນີ້ກະໄປກັນຫຼາຍຄົນ ທັງນ້ອງຕົ້ນກ້າ ສາວຕ້າ ແລ້ວກະທັງອ້າຍ ແລ້ວກະມີນາງ ມີທັງຫຼານເນາະ ຫົກຄົນເນາະ ຫົກຄົນທາງເຮົາກະໄປທຸກຄົນ. ຕອນນີ້ກະເຮືອນນາງຊານກະບັນຍາກາດໜາວຄືເກົ່າເນາະທຸກຄົນ. ເຮົານັ້ນຢາກໄປຕັ້ງແຕ່ມື້ວານນີ້ພຸ້ນແຫຼະເນາະ ຢາກໄປວັດມະຫາໂຊກນະ ແຕ່ພໍດີເຂົ້າທະນາຄານພຸ້ນແຫຼະ ທາງເຮົາເວົ້າວ່າ ອີ່ສັງ ລະຫັດບໍ່ຜ່ານແຫຼະເນາະທຸກຄົນ. ເຮົາກະໄດ້ເຂົ້າໄປມື້ວານນີ້ ຈັ່ງໄດ້ໄດ້ອີກເທື່ອເນາະ. ເຂົ້າມື້ວານນີ້ກະເສຍເງິນ 5000 ກີບເນາະ ເຂົາໃຫ້ເພິ່ນປ່ຽນລະຫັດໃຫ້ໃໝ່ຫັ້ນເດ ລະຫັດບໍ່ຜ່ານເນາະ ກະເລີຍບໍ່ໄດ້ໄປ. ຄິດວ່າຢາກໄປແຕ່ມື້ວານນີ້ ມາກະບໍ່ມີໝູ່ ສອງມາກະຢ້ານມັນສວາຍຊີ້ນະ ກະເລີຍມື້ນີ້ຫາກະໄດ້ໂອກາດ ຕອນນີ້ເນາະ ລອຍແຂນເດ້ທຸກຄົນເນາະ ມືຈັບຢູ່ ປ່ຽນເບື້ອງກ່ອນ ມີໄມ້ກັນສັ່ນຫັ້ນແຫຼະເນາະ. ແຕ່ວ່າໜຶ່ງມາເຮົາກະຄິດຢາກໄປແຕ່ມື້ວານນີ້ ແບບວ່າມີຫຼາຍສິ່ງຫຼາຍຢ່າງ ມີເລື່ອງແບບບໍ່ສະບາຍໃຈແຫຼະ ຖ້າທຸກຄັ້ງຫັ້ນເນາະ ຖ້າເຮົາບໍ່ມີ ຖ້າແບບວ່າເຮົາມີແບບເລື່ອງອຸກໃຈ ຫຼືວ່າທຸກໃຈອີ່ຫຍັງ ເຮົາຕ້ອງໄປວັດຊີ້ນະ. ມື້ວານນີ້ກະຢາກໄປເນາະ ແຕ່ບໍ່ໄດ້ໄປ ເຮົາກະໄດ້ໄປມື້ນີ້ທຸກຄົນ. ໄປແລ້ວກະມີທັງໃຫ້ທັງພະອາຈານເພິ່ນຜູກແຂນໃຫ້ ແລ້ວກະສ່ຽງຊີເນາະທຸກຄົນ ເພິ່ນກະທ້ວງ. ວ້າ ຈະໄດ້ຍິນສຽງເຮົາຫຼືບໍ່ເນາະທຸກຄົນ. ແປກຢ່າງໜຶ່ງ ນີ້ ເບິ່ງໄຟແຂນໃນມືຫັ້ນ ເຂົາຜູກນຳກັນຫ້າຄົນ ສີ່ຄົນນະ ເຂົາໄດ້ຄືກັນໝົດ ຍົກເວັ້ນເຮົາ. ໄຟແຂນກະສີບໍ່ຄືໝູ່ ແລ້ວກະບໍ່ຄືໄປຜູ້ດຽວອີກຫັ້ນນະ ສີໄຟແຂນກະ ແລ້ວກະເພິ່ນຖວາຍກະ ມັນບໍ່ຄືກັນອີກຫັ້ນນະ. ແລ້ວກະໄປສ່ຽງຊີເນາະ ເພິ່ນໄປນຳກັນໝົດໝູ່ນະ ດວງດີໝົດ ຍົກເວັ້ນເຮົາ. ເພິ່ນກະວ່າອີ່ສັງ ເປັນໄງແດ່ທຸກຄົນ ວ່າດວງເຮົາບໍ່ຄ່ອຍດີເນາະຊ່ວງນີ້ ຫຼືວ່າອີ່ຫຍັງຫັ້ນນະ. ເພິ່ນກະແນະນຳໃຫ້ໄປອີ່ຫຍັງ ໃຫ້ໄປອາບນ້ຳມົນ ຫຼືວ່າອີ່ສັງແບບຊີ້ນະ. ເພິ່ນກະໃຫ້ລະວັງການຂຶ້ນລົດຂຶ້ນລາງ ຫຼືວ່າໄປທາງໄກແບບຊີ້ນະເນາະ ເພິ່ນພາຍນະ ເພາະວ່າມີເລື່ອງອຸກມົກອຸກໃຈນີ້ແບບຊີ້ນະ ເພິ່ນກະເດົາອອກເລີຍທຸກຄົນ ເພາະວ່າເຮົາສ່ຽງຊີນະ ຖືກກັນທີຫົກເນາະ ສາວຕ້ານະຖືກກັນທີເຈັດ ທາງພີ່ນາງນະກັນທີແປດເນາະ ໄລ່ເລ່ຍກັນເລີຍທຸກຄົນ. ແຕ່ສອງຄົນເພິ່ນນະດີໝົດ ຍົກເວັ້ນເຮົາເນາະ ໂຊກຊະຕາບໍ່ດີ ຫຼືວ່າດວງບໍ່ດີຊ່ວງນີ້ ເພິ່ນໃຫ້ໄປອາບນ້ຳມົນ ຫຼືວ່າອີ່ສັງກ່ອນຫັ້ນນະ. ເຮົາກະຊິໄດ້ຫາມື້ຫາຍາມໄປອາບນ້ຳມົນອີ່ຫຍັງກ່ອນ ເພາະເພິ່ນທ້ວງແລ້ວເດ້ ເພາະວ່າສ່ຽງຊີແລ້ວເພິ່ນແຫຼະ ຄວາຍອອກມາໝົດເລີຍແບບຊີ້ນະເນາະ. ເພາະວ່າຢູ່ວັດມະຫາໂຊກກະເປັນໝ່ອງສັກສິດ ກະຄືເຮົາກະຄິດເຫັນມາຕະຫຼອດຫັ້ນນະ ຄັນອຸກມົກອຸກໃຈ ຫຼືບໍ່ສະບາຍໃຈ ເຮົາຕ້ອງໄດ້ໄປແບບຊີ້ນະ. ແຕ່ກະໄປມື້ນີ້ເພິ່ນກະໄດ້ຖວາຍຫັ້ນແຫຼະເນາະທຸກຄົນ ກະຖືວ່າ ເຮົາກໍຊິໄປຫາອາບນ້ຳໃນ ຄືເພິ່ນບອກ ລອຍແຂນທຸກຄົນ ເພາະວ່າບໍ່ໄດ້ມີໄມ້ກັນສັ່ນເນາະ ມືຈັບເອົາເດ້ ມັນເລີຍລອຍ. ຢາກລົງລົດມາແລ້ວກໍອັດຄລິບເນາະ ວານນີ້ກໍບໍ່ໄດ້ອັດ ເພາະວ່າຈົນບ່າຍເຂົ້າທະນາຄານຈະໄດ້ອອກມານະ ເພາະວ່າຄິວມັນຫຼາຍ ຄົນຫຼາຍວ່າຊີ້ນະ. ເລີຍເຮົາກໍໄດ້ໄປມື້ນີ້ ແບບວ່າເຮົາມີເລື່ອງທຸກໃຈອີ່ຫຍັງນະ ເພິ່ນເດົາອອກມາຖືກໝົດເລີຍທຸກຄົນເນາະ. ເຮົາກໍຈົນແບບວ່າຫຼຽວເບິ່ງໜ້າສາວຕາ ແບບວ່າເພິ່ນເວົ້າອີ່ຫຍັງກໍຖືກໝົດ ຖືກ ເລີຍເພິ່ນໃຫ້ໄປອາບນ້ຳອາບໃນ ອາບນ້ຳມົນອີ່ຫຍັງ ຫົດສົງອອກເນາະ ກ້ອງກໍສັ່ນໆເຊັນໆທຸກຄົນ ເພາະວ່າມີເລື່ອງກຸ້ມອົກກຸ້ມໃຈວ່າຊີ້ນະ ເພິ່ນເລີຍເດົາອອກມາເລີຍ ຍອມຮັບວ່າຖືກມາເລີຍເນາະ ເພາະວ່າເຮົາກໍເຊື່ອເນາະ ເພິ່ນເວົ້າຫຍັງກໍຖືກ ສາວຕາກໍຈົນຫົວ ມີແຕ່ແນວຖືກໝົດ. ສາວຕານະ ສ່ຽງຊີກໍຊິມີໂຊກມີລາບ ດວງດີອີ່ສັງວ່າຊີ້ນະ ຍົກເວັ້ນເຮົາວ່າໄປນຳກັນທຸກຄົນ. ເພິ່ນກໍວ່າມານຳຂີ່ລົດຄັນດຽວນັ້ນກໍແມ່ນ ເພາະວ່າແຕ່ດວງຄົນເຮົາມັນໄປຄົນລະທິດລະທາງຫັ້ນນະ. ກໍແປກຕັ້ງແຕ່ໄພ້ສຸດແຂນທຸກຄົນ ສີ່ຄົນເພິ່ນນະ ເພາະເຂົ້າໄປນຳກັນຫ້າຄົນ ໃນຫ້າທັງເຮົາ ສີ່ຄົນນະ ສີຄືກັນໝົດ ໄພ້ສຸດແຂນ ຍົກເວັ້ນເຮົາ ເຮົາຄົນສຸດທ້າຍ ເຮົາຄົນສຸດທ້າຍ ແລ້ວເພິ່ນເລືອກເອົາ ເພິ່ນເລືອກຄົນແບບໄດ້ສີຂຽວນີ້ເນາະ ໄດ້ສີຂຽວນີ້ ໄດ້ສ່ຽງຊີນະ ເຮົາເປັນຄົນສ່ຽງກ່ອນເນາະ ສອງຄົນນັ້ນແຫຼະ ນຳຫຼັງແບບຊີ້ນະ ເຮົານະສ່ຽງກ່ອນ ກໍຄືນຳດວງຫັ້ນແຫຼະເນາະ ເພາະດວງຕົກແຮງ ເຮັດຫຍັງກໍຕິດຂັດເພິ່ນວ່າເນາະ ບໍ່ລາບບໍ່ລື່ນແບບຊີ້ນະ. ອັນນີ້ກໍຢູ່ໃນຄວັນໄຟເດີ ລຸກໜີກ່ອນ ນັ່ງກັບໂຈ້ຢູ່ ຕອນຕົ້ນກ້າກໍໄປ ແລ້ວກໍຂຶ້ນລົດແລ້ວກໍໄຫ້ ເພາະວ່າຄັ້ງແລກເດ້ ຕົ້ນກ້າໄປວັດມະຫາໂຊກເນາະທຸກຄົນ. ໄປຕອນນັ້ນຕັ້ງແຕ່ສາວຕາຖືພາ ເຮົາກໍໄປອີກມື້ນີ້ ພາກັນໄປ ແລ້ວກະອີ່ສັງ ລອຍແຂນເດ້ທຸກຄົນ ຈັບໂທລະສັບຍັງ ລອຍແຂນ ເພິ່ນຂຶ້ນນອນເຮືອນ ຍັງພາຍກະເປົາຢູ່ ເພິ່ນໄດ້ຂຶ້ນຊ້ຳ. ຫຼັງຈາກນັ້ນກໍຄ່ຳຍັງແລງ ທາງບ້ານເຮົາຍັງໜາວຄືເກົ່າທຸກຄົນ ໂຊກບໍ່ດີແລ້ວ ໃຊ້ລົດໃຊ້ລາງກໍໃຫ້ລະວັງວ່າຊັ້ນ ດວງຕົກ ດວງລົງຊີ້ນະ. ຕອນນັ້ນເພິ່ນບໍ່ໄດ້ນະ ເພິ່ນແບບວ່າທາຍຖືກໝົດທຸກຢ່າງຊີ້ນະ ກໍຖືວ່າອັນນັ້ນຢູ່ທຸກຄົນ. ກໍແຮ່ງກັບມາຄິດແລ້ວບັດນີ້ ເພາະວ່າເພິ່ນທາຍຖືກຫັ້ນນະ ໝົດແຮງ ດວງບໍ່ດີແລ້ວ. ລອຍແຂນຈັບໂທລະສັບກໍໄດ້ ພາບກໍຢາກ ບໍ່ຢາກນິ່ງປານໃດເດີທຸກຄົນ ເພາະວ່າເຮົາໃຊ້ມືຈັບຢູ່ເນາະ ຕັ້ງແຕ່ມື້ນັ້ນພຸ້ນແຫຼະ ມັນກໍສັ່ນຫັກ ແລ້ວກໍບໍ່ໄດ້ ມັນແປງບໍ່ໄດ້ຫັ້ນນະ ກໍເລີຍບໍ່ໄດ້ໃຊ້ໄມ້ກັນສັ່ນ ມີແຕ່ເອົາມືຈັບຫັ້ນ ບໍ່ໄດ້ມີໄມ້ກັນສັ່ນເນາະ. ວ່າຢາກໄປແຕ່ມື້ວານນີ້ ຈົນຫາກໍໄດ້ໄປ ມັນເປັນບ່ອນໜຶ່ງທີ່ເຮົາແບບວ່າເຊື່ອ ຫຼືກະອີ່ຫຍັງຫັ້ນນະທຸກຄົນ ເພາະວ່າເຮົາຄຳນີ້ອີ່ຫຍັງ ຍັງອຸກມົກອຸກໃຈ ເຮົາວ່າແຫຼະເນາະ ຖ້າໄດ້ອຸກໃຈແລ້ວເຮົາຕ້ອງໄດ້ໄປ ວ່າຊີ້ນະ ເຮົາໄປແລ້ວຄືໄຄແດ່ ວ່າຊີ້ນະ ໄປໃນວັດ ມັນຄືກັນເນາະ ຢາກໄປແຕ່ມື້ວານນີ້ ກໍເລີຍພາເຂົ້າໄປປ່ຽນລະຫັດຫັ້ນແຫຼະເນາະ ກໍເລີຍບໍ່ໄດ້ໄປ ກໍໄປມື້ນີ້ ນີ້ລະ ຕອນນີ້ກໍຕາເວັນຊິຕົກດິນແລ້ວທຸກຄົນ 5 ໂມງປາຍແລ້ວເນາະ ຕາເວັນກໍຄ່ອຍຄ່ຳລົງແລງ ທ້ອງຟ້າ ນີ້ແຫຼະທຸກຄົນ ເຮົາກໍຊິຂໍໂຕຈົບຄລິບພຽງເທົ່ານີ້ ເພາະວ່າຄລິບເຮົາກໍບໍ່ໄດ້ຄ່ອຍລົງເນາະທຸກຄົນ ບາງທີອັດຄລິບຈັ່ງໄດ້ລົງ ກໍຫຼາຍສິ່ງຫຼາຍຢ່າງທີ່ອຸກມົກອຸກໃຈຫັ້ນນະ ຄືທີ່ເພິ່ນເວົ້າອີ່ຫຼີ ເພິ່ນເວົ້ານະຖືກໝົດທຸກສິ່ງທຸກຢ່າງເລີຍ ນີ້ແຫຼະ ເຮົາກໍຊິຂໍໂຕຈົບຄລິບພຽງເທົ່ານີ້. ຖ້າຫາກວ່າຜິດແມ່ນປະການໃດ ບໍ່ສົມມາພາຄວນອັນໃດ ກໍຂໍໂທດຂໍອະໄພພໍ່ແມ່ FC ຫຼາຍໆເດີເນາະ. ສຳລັບຄລິບນີ້ກໍຝາກເປັນກຳລັງໃຈໃຫ້ແດ່ເນາະ ຝາກກົດໄລກົດແຊ ກົດຕິດຕາມ. ສຳລັບຄລິບນີ້ໄປແລ້ວ ເຈີກັນຄລິບໜ້າທຸກຄົນ ສະບາຍດີ ໄປແລ້ວ.